ການມີເປົ້າໝາຍບໍ່ແມ່ນເລື່ອງເພ້ອຝັນ. ມັນບໍ່ແມ່ນຄວາມຫວັງລົມໆແລ້ງໆ ຫຼື ຄວາມຝັນແບບຄຸມເຄືອວ່າມື້ໜຶ່ງເຮົາຈະມີ, ຈະເຮັດ ຫຼື ຈະເປັນ. ການມີເປົ້າໝາຍແມ່ນແຕ່ລະຄົນ ຫຼື ທຸກຄົນມີຄວາມມຸ່ງໝັ້ນ, ມີຈິດໃຈແຮງກ້າເພື່ອບັນລຸເປົ້າໝາຍຂອງພວກເຮົາ ໂດຍບໍ່ຄິດເຖິງວ່າຈະໃຊ້ຄວາມພະຍາຍາມສ່ຳໃດ, ຄວາມຫຍຸ້ງຍາກທີ່ເກີດຂຶ້ນໃນລະຫວ່າງທາງຫຼາຍປານໃດ. ການຕັ້ງເປົ້າໝາຍແມ່ນການຕັດສິນໃຈທີ່ແນ່ນອນ ແລະ ຈະບໍ່ປ່ຽນແປງໃນສິ່ງທີ່ພວກເຮົາຕ້ອງການ, ຢາກເຮັດ ຫຼື ຢາກເປັນ. ການມີເປົ້າໝາຍແມ່ນຄວາມມຸ່ງໝັ້ນທີ່ຈະອົດທົນຕໍ່ບັນຫາ ແລະ ສິ່ງທ້າທາຍຕ່າງໆ ແລະ ຈະສືບຕໍ່ເຮັດໄປໂດຍບໍ່ຫວັ່ນໄຫວ. ມັນເປັນເລື່ອງຄວາມເຊື່ອໃນຄວາມພາກພຽນຂອງເຮົາເພື່ອໃຫ້ບັນລຸເປົ້າໝາຍ, ເຖິງແມ່ນວ່າມັນອາດຈະເບິ່ງຄືຢູ່ໄກ. ການມີເປົ້າໝາຍແມ່ນການຜັກດັນຈິນຕະນາການຂອງພວກເຮົາໃຫ້ໄປໄດ້ໄກກວ່າເກົ່າ. ແລະ ໃນຕອນທ້າຍ, ພວກເຮົາຈະເບິ່ງຄືນຫຼັງ ແລະ ເຫັນວ່າລາງວັນທີ່ຍິ່ງໃຫຍ່ທີ່ສຸດ ບໍ່ພຽງແຕ່ແມ່ນຄວາມສຳເລັດ, ແຕ່ແມ່ນສິ່ງທີ່ພວກເຮົາໄດ້ກ້າວຜ່ານໃນລະຫວ່າງທາງນຳອີກ. ນີ້ແມ່ນການມີເປົ້າໝາຍ. ນີ້ແມ່ນການພັດທະນາ.